ຢູ່ຂັ້ນຕອນການດັງໄຟຕອນນີ້. ໂອ້ ທັງໝົດໜ້າຈະແປດຄົນ ໜ້າຈະຫ້ອຍທັງຊີ້ນ ທັງເຄື່ອງໃນ ແລະ ທັງກະດູກ ທັງໜັງມັນ ໜ້າຈະຫ້ອຍໄວ້ຢູ່ບ່ອນດຽວຢູ່ນີ້ແຫຼະ. ເຄື່ອງໃນມັນເດ້ນີ້ ພວກພຸງພວກອີ່ຫຍັງ ຢູ່ໃນຂັ້ນຕອນການອ່ານລາຍຊື່ຕອນນີ້ນະ. ນ້ຳເພຍ ສົດໆເລີຍນີ້. ນ້ອງເພິ່ນມາແຕ່ໄປຫາໜໍ່ໄມ້ເດ້. ເຮໂລເບີນະບັງຊິໂລ ຫາໂລ ແກະຕະແກງບໍ່? ໜ້າໆ ແກະ. ໂອ້ຍ ບິບໍ່ ບິບໍ່. ໂອ້ ຂອບຄຸນແກະເນາະຕະແກງ. 10 ໂມງແຕ່ເລີຍ 10 ໂມງ. ຍາມຕອນເຊົ້າທຸກຄົນເອີຍ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ວິດີໂອນີ້ບ່າວເຄກະຈະໄດ້ພາທຸກຄົນໄປທ່ຽວໝູ່ບ້ານຊົນນະບົດແຫ່ງໜຶ່ງນະ. ຕອນນີ້ກະຢູ່ທີ່ໝູ່ບ້ານເລີຍນະ. ທີ່ທຸກຄົນໄດ້ເຫັນນີ້ໜ້າຈະແມ່ນກອງຟືນເດ້ນະ. ໂອ້ ຫຼາຍແຮງ ເພາະວ່າຊ່ວງນີ້ກະມັນຊິເຂົ້າສູ່ຊ່ວງລະດູຝົນແລ້ວ ເຂົາເຈົ້າໜ້າຈະເກັບຟືນມາມ້ຽນມາກອງໄວ້ຢູ່ຕາລ່າງເຮືອນ. ອັນນີ້ມັນໜ້າຈະແມ່ນຕາລ່າງເລົ້າເຂົ້ານະ ໜ້າຈະເກັບຈະມ້ຽນໄວ້ແບບນີ້ເລີຍ. ໂອ້ ເຕັມໄປດ້ວຍຜູ້ສາວເດ້ທຸກຄົນເດ້. ໂອ້ ຕານເດີ ປາ ຍິງໂທລະສັບ ແກະຕະແກງບໍ່? ເອົາເບີເລຢູ່ ມາແດ່ ຕົວເລຢູ່. ໂອ້ ເຂົາເຈົ້າຊິກະກຽມໄປລ້ຽງຄວາຍ. ໂອ້ ບໍ່ແມ່ນດອກ ລ້ຽງງົວທຸກຄົນເອີຍ. ບໍ່ ເອົາເບິ່ງໄປແກະນ້ອງຕະແກງ ນ້ຳແກະ ນ້ຳແກະ. ໂອເຄແມ່. ໂອ້ຍ ມີຄົນລ້ຽງແລ້ວ ແລ້ວກໍພາກັນນັ່ງແບບນີ້ເດ້ ພາກັນແຊັດຫາຜູ້ບ່າວເບິ່ງອີ່ຫຍັງແຫຼະ ສຳລັບຜູ້ສາວ. ອັນນີ້ກໍຖືວ່າ ໂອ້ 10 ເປີເຊັນໂສດທຸກຄົນເອີຍ ບໍ່ຮອດ 50 ເລີຍ. ມັນໜ້າຈະແມ່ນນະ ຍັງອີກ 5-6 ເດືອນຂ້າງໜ້າກໍຈະໄດ້ຖ່າຍຄລິບນ້ອງເພິ່ນ ກຳລັງຊິມີງານແຕ່ງທຸກຄົນ. ນີ້ແຫຼະ ນ້ອງເພິ່ນນີ້ແຫຼະທີ່ບ່າວເຄເຄີຍຖ່າຍໃຫ້ທຸກຄົນໄດ້ເບິ່ງນະ. ເອົາ ໂອ້ ຕອນນີ້ກໍຊົນລະວົນກັນໄປແກ່ງົວແກ່ຄວາຍໄດ້ຊົ່ວໂມງນີ້ນະ. ເອີ ທຸກຄົນເອີຍ ກຳລັງຍ່າງໄປນີ້ ບາງຫຼັງຄາກໍໜ້າຈະມີເຮືອນກໍ່ເຮືອນແປນ ກຳລັງກໍ່ກຳລັງເຮັດເລີຍນີ້. ເອີ ເອົາ ໂອ້ ນີ້ພໍ່ເຖົ້າເພິ່ນນະກຳລັງ ເຈົ້ານີ້ ເຈົ້ານີ້ ບິບໍ່ ບິບໍ່ ບິບໍ່. ໂອ້ ເອົາ ທຸກຄົນເອີຍ ໂອ້ ຍາວແບບນີ້ ໜ້າຈະເຮັດພວກອັນລົກໄກ່ຄອກໄກ່ໄດ້ພໍ່ເຖົ້າເພິ່ນ. ອາເລຍນີ້ສະມິດ ອາເລຍນີ້ ສະມິດ ອາເລຍ. 9 ໂມງ 10 ໂມງຢູ່ 10 ໂມງຢູ່. ພໍ່ເຖົ້າເພິ່ນນະ ລຸງເຖົ້າ ຫຼືວ່າພໍ່ເຖົ້າກໍກຳລັງເອົາຈັກຕອກຈັກຫຍັງນີ້ແຫຼະ ສຳລັບຄົນເຖົ້າ ຍາມຕອນເຊົ້າທຸກຄົນເອີຍ. ໂອ້ ຜູ້ສາວບໍ່? ສະບາຍດີຜູ້ສາວ. ໂອ້ ອຸ້ຍ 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 ແລ່ນກີ້ ແລ່ນກີ້. ໂອ້ ໂຫ ແລ່ນພຸ້ນເລີຍ. ອາເບະບໍ່? ເອົາບຸນແກະເນາະຕະແກງ. 10 ໂມງ 10 ໂມງແຕ່ເລີຍ 10 ໂມງ 10 ໂມງ. ໂອ້ຍ ຊິເວົ້າໄວ້ເຊື່ອເລີຍ. ເອົ້າ ເອີ ເອົາ ທຸກຄົນເອີຍນະ ນ້ອງເພິ່ນວ່າຊິໄປລ້ຽງຄວາຍ ແຕ່ວ່າຍັງບໍ່ທັນໄດ້ເບິ່ງເວລາອີ່ຫຍັງນະ. ພໍໄດ້ເບິ່ງເວລາປຸບ ກໍເໝາະກັບເວລາແກ່ຄວາຍເລີຍ 10 ໂມງນະ. ປົກກະຕິເຂົາເຈົ້າຈະແກ່ຄວາຍເປັນ 9 ໂມງ 10 ໂມງຫັ້ນແຫຼະ ຢູ່ເຂດນີ້ ແກ່ງົວແກ່ຄວາຍ. ຕອນນີ້ກະກຳລັງທ່ຽວ ກຳລັງອີ່ຫຍັງຕາມໝູ່ບ້ານເລີຍ. ໃນວິດີໂອກ່ອນກະບ່າວເຄໄປທ່ຽວບຸນບັ້ງໄຟໃຫ້ທຸກຄົນໄດ້ເບິ່ງນະ ແຕ່ວ່າຊ່ວງນີ້ກະກັບມາທີ່ໝູ່ບ້ານຄືເກົ່ານີ້ແຫຼະ. ຖ້າວ່າເຂົ້າມາໝູ່ບ້ານກະນີ້ແຫຼະທຸກຄົນເອີຍ ຊ່ວງນີ້ລະດູນີ້ ມັນເປັນການໃນຊ່ວງຫາເງິນຕາມລະດູການຂອງໝູ່ບ້ານ. ເອີ ມັນໜ້າຈະແມ່ນໜໍ່ມົງໜໍ່ໄມ້ເດ້ນີ້. ຊ່ວງນີ້ເປັນຊ່ວງການເຮັດໜໍ່ໄມ້ນີ້ແຫຼະ. ຖ້າວ່າເຂົ້າມາໝູ່ບ້ານກໍເຮົາຈະເຫັນໜໍ່ໄມ້ນີ້ແຫຼະ. ເຂົາເຈົ້າຕາກ ເຂົາເຈົ້າເຮັດອີ່ຫຍັງແບບນີ້ ກຳລັງເອົາເຂົ້າຟືນອີ່ຫຍັງ. ນີ້ເຫັນບໍ່? ຖ້າວ່າມີແສງດົງແສງແດດອີ່ຫຍັງ ແລ້ວເຂົາເຈົ້າຈະມາເອົາອັນນີ້ແຫຼະ ເອົາແດດເອົາຫຍັງ ມີທັງແດດມີທັງໄຟ ມັນເພື່ອຈະແຫ້ງໄວ. ຖ້າແຫ້ງໄວກໍໜ້າຈະຂາຍໄວ ໄດ້ເງິນໄວ. ໂອ້ ເຮົາເລົາເຂົ້າເດ້. ຜູ້ ຄວາຍເດ້ ຊົ່ວໂມງນີ້ມີແຕ່ຊົ່ວໂມງແກ່ງົວແກ່ຄວາຍນັ້ນແຫຼະ. ໂອ້ ແມ່ນໂຮງຮຽນ ແລ້ວຂ້າງໆກໍຄືເດີ່ນໂຮງຮຽນໄດ໋ໂຕນີ້. ໂອ້ ອັນນີ້ຄືຄຸ້ມຕົວຄວາຍ ໜ້າຈະແມ່ນເຂົາເຈົ້າລ້ຽງຄວາຍ. ຄວາຍເຂົາເຈົ້າໜ້າຈະຫຼາຍໂຕແບບນີ້ເລີຍ. ໂອ້ ເຊໂມງ ເຊໂມງເຈີ 10 ໂມງ. ໂອ້ 10 ໂມງ ເປະຍຳ 10 ໂມງ. 10 ໂມງລະພາກັນໄປແບບນີ້ແຫຼະ ຖືເຂົ້າຖືນ້ຳນີ້ແຫຼະທຸກຄົນເອີຍ. ເອົາ ໂອ້ ຕະເລຍມຶງປືດ ຄວາຍມີແຕ່ໂຕບັກໃຫຍ່ເລີຍ. ໂອ້ ຫຼາຍໄປພຸ້ນແຫຼະ ໄປລ້ຽງຢູ່ທົ່ງໄຮ່ທົ່ງນາຫັ້ນແຫຼະນະ. ແລ້ວກໍຕອນແລງມາ 3 ໂມງ 4 ໂມງ ພາກັນເມືອ ໄລ່ເມືອໄລ່ຫຍັງ. ບາງຄົນກະຖືເຂົ້າ ບາງຄົນກະບໍ່ໄດ້ຖືເຂົ້າ. ເອົາ ນີ້ມັນໜ້າຈະແມ່ນໄມ້ປົງໄມ້ແປ້ນເດ້. ມັນໜ້າຈະແມ່ນຟືນໂຕນີ້ນະ ຟືນທີ່ເອົາມາແຕ່ໄຮ່ແຫຼະ. ນີ້ເປັນລົດໄຖຫຍັງເດ້ ເຂົາເຈົ້າພາກັນຕົ້ມອີ່ຫຍັງນີ້ ເຂົາເຈົ້າເຮັດກະບຸງກະຕາ ເອົາໄມ້ພົງໄມ້ພາງແລ້ວມາສານມາເຮັດຢູ່ເຂດນີ້. ນີ້ ທຸກຄົນເອີຍ ນີ້ແມ່ນເຂົາເຈົ້າຕົ້ມອີ່ຫຍັງນີ້ນະ. ຄວັນໄຟ ຄວັນໄຟຕວດໆເລີຍ ເຂົາເຈົ້າໜ້າຈະດັງໄຟແລ້ວນະ ບ່ອນທີ່ເຂົາເຈົ້າອັນນັ້ນຕາກໜໍ່ໄມ້ ບ່ອນທີ່ເຂົາເຈົ້າຕາກໜໍ່ໄມ້ ໜ້າຈະມີຄວັນມີຫຍັງແລ້ວ. ໂອ້ໂຕ ກອງຟືນ ເຫັນແຕ່ກອງຟືນນີ້ເລີຍທຸກຄົນເອີຍ. ຖ້າວ່າໃຜຢາກໄປທ່ຽວໝູ່ບ້ານກະເຫັນແຫຼະ. ໂອ້ ມັນເປັນໂກນຄັກເລີຍໄມ້ໂຕນີ້. ໂອ້ ຖ້າວ່າຢູ່ດົງຢູ່ປ່າມັນໜ້າຈະມີໜໍ່ເດ້ນີ້ ເປັນກົກໄມ້ແດງອີ່ຫຍັງ. ອອກມາກົວຍົວ ຕອນນີ້ມາຢູ່ຈຸດນີ້ ນີ້ຄືແມ່ນເລົ້າເຂົ້າເດ້ ແຕ່ວ່າຕອນນີ້ເຂົາເຈົ້າໜ້າຈະຮື້ອອກ ຄັນໜູຂຶ້ນອີ່ຫຍັງນີ້. ບໍ່ ທຸກຄົນເອີຍ ເອົາ ຢູ່ນີ້ໜ້າຈະລຽນຕິດເຕັມໄປດ້ວຍເລົ້າເຂົ້າເລີຍນີ້ ສີ່ຫ້າຫຼັງພຸ້ນນີ້ ພຸ້ນ ເຂົາເຈົ້າມາຕັ້ງໄວ້ບ່ອນດຽວກັນແບບນີ້. ເອົາ ອອກໄປທາງພຸ້ນໜ້າຈະແມ່ນເດີ່ນໂຮງຮຽນ. ໂອ້ ນົກ ນົກ ນົກທຸກຄົນເອີຍ. ດອກໄມ້ອັນນີ້ນະ ນີ້ ດອກໄມ້ນີ້ມັນຈະຕົກມາໃນຊ່ວງລະດູນີ້ແຫຼະ. ນີ້ເດ້ໝູ່ບ້ານທຸກຄົນເອີຍ. ໃນຊ່ວງນີ້ໜ້າຈະງຽບເຫງົາ ຄົນມັນໜ້າຈະໄປໄຮ່ໄປສວນກັນເບິດ. ມັນໜ້າຈະຕົກນີ້ ດອກກະດອກງາມໆແບບນີ້ເລີຍ. ກະທັນບໍ? ດອກກະທັນອີ່ຫຍັງນີ້. ລາວເຂົ້າຊ່ວງນີ້ນະ ເຂົາເຈົ້າເອົາສັງກະສີນີ້ແຫຼະມາມຸງມາຫຍັງ. ເຮົາຈະບໍ່ຄ່ອຍໄດ້ເຫັນເຂົາເຈົ້າໄດ້ມຸງຫຍ້າມຸງຫຍ້າເດ້. ເຫັນແຕ່ສັງກະສີແບບນີ້ເລີຍ. ໂອ້ ກອງພື້ນເຕັມອາຍະເລີຍ. ກຳລັງຍ່າງ ກຳລັງທ່ຽວໄປຕາມໝູ່ບ້ານເລີຍຕອນນີ້. ເຫັນບໍ່? ເຫັນກອງຟືນນະ. ເຂົາເຈົ້າກໍຈະມີແສງແດດແບບນີ້ ເຂົາເຈົ້າໜ້າຈະຕາກແດດໄດ້ນີ້. ໜໍ່ໄມ້ ໜໍ່ໄມ້ທຸກຄົນເອີຍ ຕາກແດດແບບນີ້ເລີຍ. ໂອ້ ເອົາ ຕອນນີ້ ອັນນີ້ໜ້າຈະໃກ້ຊິແຫ້ງແລ້ວ ແຕ່ວ່າອັນນີ້ນະຍັງບໍ່ທັນໄດ້ແຫ້ງ ໂຕນີ້ມັນຍັງດິບຢູ່. ກ່ອນທີ່ເຂົາເຈົ້າຈະຈີກຈະເປັນແບບນີ້ ເຂົາເຈົ້າໜ້າຈະຕົ້ມກ່ອນເດ້. ຫຼັງຈາກຕົ້ມແລ້ວໜ້າຈະຈີກ ຈີກເປັນປອງແບບນີ້ເລີຍ. ນີ້ ໜ້າຈະຕາກແດດ ແຕ່ວ່າຕອນນີ້ອາກາດບໍ່ຄ່ອຍຈະມີແດດປານໃດ. ແຕ່ວ່າເຂົາເຈົ້າກໍພາກັນຕາກແຫຼະ ຕອນແລງຮອດໂມງແລ້ວເຂົາເຈົ້າມາຮື້ມາໃສ່ກະສອບອີ່ຫຍັງ. ໜ້າຈະແມ່ນຂອງເຂົາເຈົ້ານີ້ແຫຼະ. ໂອ້ ຝົນນະກຳລັງຊິມາ. ໂອ້ ເມຍຈະເດ້ນີ້ ເມຍຈະເດ້. ອາບັງນີ້ ອາບັງນີ້ ອາບັງນະ. ພາສາບ່າວເຄວ່າອາບັງ ພາສາລາວຝັ່ງໄທເອີ້ນວ່າໜໍ່ ໜໍ່ໄມ້ ໜໍ່ໄມ້ ໜໍ່ໄມ້ໄຜ່ອີ່ຫຍັງນີ້. ນ້ອງເພິ່ນມາແຕ່ໄປຫາໜໍ່ໄມ້ເດ້. ເຮໂລເບີນອາບັງຊິໂລ ຮາໂລ. ມາແຕ່ໄປຫາໜໍ່ໄມ້. ອັນນີ້ຄືໜໍ່ໄມ້ນ້ອງເພິ່ນມື້ກີ້ແຫຼະ. ໜ້າຈະຕົ້ມແລ້ວແລ້ວເດ້ນີ້. ເອົາລະເດລະມອມ ເດລະ ໄດ້ຢູ່. ໂອ້ ນີ້ແຫຼະ ມາແຕ່ໄປຫາກໍຍັງຢູ່ໃນຂັ້ນຕອນນີ້ແຫຼະ ຂັ້ນຕອນປາດ ຕ້ອງໄດ້ປາດໄດ້ຫຍັງໄດ້ ເພື່ອຊິຂາຍໄດ້ ກໍຕ້ອງໄດ້ຕາກໃຫ້ມັນແຫ້ງກ່ອນນີ້. ມັນໜ້າຈະເຮັດແບບນີ້ແຫຼະ. ເອົາລະເດລະ ໜ້າຈະຕົ້ມແລ້ວແລ້ວເດ້ນີ້. ນີ້ ນ້ອງເພິ່ນໜ້າຈະປົງອອກມາໃສ່ນັ້ນລະ ພາກັນເອົາຜືນອີ່ຫຍັງໄດ້ທຸກຄົນເອີຍ. ນີ້ແຫຼະ ເພື່ອຊິໄດ້ຂາຍໜໍ່ໄມ້ພໍແຫ້ງນະ. ມາແຕ່ດົງແຕ່ປ່າຕ້ອງໄດ້ຕົ້ມ ຕົ້ມແລ້ວກໍຈີກ ຕ້ອງໄດ້ຈີກໄດ້ຫຍັງນະ. ພາກັນນອນ. ເອົາ ອາລິເຍຍເດ້ມອມ. ເດ້. ໂອ້ ອັນນີ້ຄືໜໍ່ໄມ້ເດ້ ມາຢູ່ກັບຜູ້ສາວນ້ອຍ ກຳລັງຈີກໜໍ່ໄມ້ ກຳລັງປາດໜໍ່ໄມ້ຕອນນີ້. ໂອ້ ອາບັງບໍ່? ເຕະອາບັງ. ໂອ້ ເອົາ ເຕະ ເຕະ ເຕະ. ເອົາໄດ້ຜູ້ ນີ້ແຫຼະ ຫຼັງຈາກທີ່ຈີກແບບນີ້ແລ້ວພາກັນມ້ຽນ ແລ້ວກໍພາກັນມ້ຽນແບບນີ້ເດ້. ນີ້ໆ ໜ້າຈະເຮັດແບບນີ້ແຫຼະ ເຮັດໃຫ້ນ້ຳມັນອອກເບິດ ແລ້ວເຂົາເຈົ້າຈະຕາກແດດໃຫ້ມັນແຫ້ງນີ້ ເພື່ອຊິໄດ້ຂາຍໄດ້ຫຍັງເດ້. ນີ້ເຫັນບໍ່? ຕ້ອງໄດ້ເຮັດແບບນີ້ແຫຼະ. ນີ້ແຕ່ລະເທື່ອເລີຍ ແຕ່ລະເທື່ອ ແຕ່ລະຄັ້ງມັນໜ້າຈະເຮັດແບບນີ້ແຫຼະ. ນີ້ ມັນໜ້າຈະແມ່ນແບບນີ້ເລີຍ ເຂົາເຈົ້າເຮັດນີ້. ອັນນີ້ໜ້າຈະແມ່ນຄອກງົວໂຕນີ້ນະ ຄອກງົວ ຫຼືວ່າແລ່ງງົວ. ພໍມາຮອດຕອນແລງແລ້ວ ເຂົາເຈົ້າຈະໄລ່ເຂົ້າຄອກຢູ່ຈຸດນີ້ແຫຼະ. ນີ້ທຸກຄົນເດີ ນີ້ຄືສວນໂຕນີ້ນະ ມັນເປັນສວນຕິດກັບແຄມເຮືອນເຂົາເຈົ້າອີ່ຫຍັງ ໜ້າຈະປູກຜົນລະປູກຕ່າງໆນັ້ນແຫຼະ ບໍ່ວ່າຊິເປັນຜັກອີ່ຫຍັງລະ ໜ້າຈະປູກເລີຍ. ເຮືອນເຂົາເຈົ້າໜ້າຈະອ້ອມດ້ວຍໜາມໝາກຈັບນີ້ເລີຍ. ໄດ ກຳລັງຍ່າງໄປຕາມໝູ່ບ້ານເລີຍ. ນີ້ ທີ່ເຮົາເຫັນນີ້ໜ້າຈະແມ່ນແລ່ງງົວແລ່ງຄວາຍເຂົາເຈົ້າແຫຼະທຸກຄົນນະ. ນີ້ກໍຄືສວນນີ້ ໜ້າຈະແມ່ນສວນ ເຈົ້າປູກກົກໝາກເຫຍົາອີ່ຫຍັງນະແຖວນີ້. ເປັນໝູ່ບ້ານທີ່ສະອາດເດ້. ຊ່ວງນີ້ລະດູນີ້ມັນຈະມີຫຍ້າອອກອີ່ຫຍັງ. ໂອ້ ທຸກຄົນເອີຍ ກຳລັງຍ່າງເລາະຍ່າງທ່ຽວ ພາທຸກຄົນທ່ຽວ. ເອົາ ກົກໝາກລຳໄຍ ໜ້າຈະກົກໃຫຍ່ແບບນີ້ເລີຍເດ້. ມັນຈະເປັນຮົ່ມເຢັນດີສຳລັບກົກໝາກລຳໄຍ. ແຕ່ວ່າປີນີ້ກໍຍັງບໍ່ທັນໄດ້ເຫັນເປັນດອກເປັນຫຍັງເລີຍ. ໂອ້ ຝົນກຳລັງມາເລີຍ. ໂອ້ ຝົນກຳລັງມາທຸກຄົນເອີຍນະ. ຜູ້ ຕອນນີ້ກໍໄດ້ພັກຢູ່ອັນນີ້ ຕາລາງເຮືອນເຂົາເຈົ້ານະ. ໂອ້ ມືດຄຶ້ມເລີຍ ມື້ນີ້ເປັນມື້ທຳອິດເລີຍ ຝົນຕົກສຳລັບເດືອນນີ້ນະ. ໂອ້ ຝົນເລີ່ມເອື້ອນຕອນນີ້ ແລ້ວມັນກໍຊິຕົກຕໍ່ຢູ່ເດ້. ຜູ້ ມືດຄຶ້ມຢູ່ ທາງພຸ້ນແມ່ນທາງໝູ່ບ້ານບ່າວເຄເລີຍນະ. ໂອ້ ເອົາ ກຳລັງທ່ຽວໝູ່ບ້ານ ທຸກຄົນເອີຍ. ອັນນີ້ແມ່ນເຂົາເຈົ້າໄດ້ຕົ້ມໜໍ່ໄມ້ ຊ່ວງນີ້ໜ້າຈະແມ່ນໜໍ່ໄມ້ແຫຼະ. ໂອ້ ສຽງໄກ່ຂັນ. ໂອ້ ຫອມບົວເຂົາເຈົ້າງາມຫຼາຍ. ໜ້າຈະປູກສູງໆ ກວ່ານີ້ນະ. ໂອ້ ກະລາຖືວ່າປອດໄພກັບການສັດລ້ຽງ ບໍ່ວ່າຊິເປັນໄກ່ເຂຍໄກ່ຫຍັງນີ້ ສູງເລີຍ. ຕອນນີ້ກໍມັນເຂົ້າຊ່ວງລະດູຝົນລະ ອາດຈະ ເຮົາຈະບໍ່ຄ່ອຍໄດ້ຫົດໄດ້ຫຍັງເດ້. ເອົາ ຄອກແບ້ເປັນຄອກທີ່ໃຫຍ່ເລີຍ. ໂອ້ ຝົນຕົກທຸກຄົນເອີຍ. ຕອນນີ້ຝົນໜ້າຈະເອື້ອນແລ້ວນະ. ໜ້າຈະລຸຍໜ້າຝົນນີ້ແຫຼະ. ຍ່າງເລາະຕາມໝູ່ບ້ານໃຫ້ທຸກຄົນໄດ້ເບິ່ງ. ຫຼັງຈາກຝົນຕົກ ອາກາດມັນຈະເຢັນແບບນີ້ ແລ້ວກໍຈະມີນ້ຳອັ່ງໄວ້ແຖວນີ້. ນີ້ເຫັນບໍ່? ມັນຈະອັ່ງໄວ້ເຕັມແບບນີ້ ເຮົາຈະເຫັນສວນເຫັນຫຍັງນີ້. ສວນຕິດກັບແຄມເຮືອນຢູ່ເຂດນີ້ກໍນິຍົມກັນເຮັດແບບນີ້ເລີຍ. ໂອ້ ນ້ຳເຕັມເລີຍຢູ່ເຮືອນເຂົາເຈົ້າ. ນີ້ ບ່ອນຂັ້ນໄດສີຂຶ້ນເຮືອນນີ້ ໜ້າຈະແມ່ນ ມັນຈະເປັນຄຸ້ມບ່ອນນີ້ເດ້. ຂະໜາດຝົນຕົກສ່ຳນີ້ເດ້ນີ້ທຸກຄົນເອີຍ. ຖ້າວ່າຝົນຕົກເບິດມື້ເບິດເວັນຄືຊ່ວງກ່ອນ ມັນໜ້າຈະມີນ້ຳຫຼາຍກວ່ານີ້ນະ. ໂອ້ ອາກາດເຢັນເລີຍ. ອັນນີ້ກໍຄືຟືນເດ້ ເປັນຟືນໄມ້ຂີ້ເຫຼັກອີ່ຫຍັງ ເຂົາເຈົ້າເອົາມາເຮັດ ເອົາມາເອົາໄວ້ແຕ່ງຢູ່ຄົວກິນອີ່ຫຍັງ. ມາພັກຢູ່ນີ້ກ່ອນ ມາພັກຢູ່ເຮືອນເຂົາເຈົ້ານີ້ກ່ອນນະ. ອູ້ ເກືອບລົ້ມເມື່ອກີ້ ພະລາດເກືອບລົ້ມເລີຍ. ໄດ້ຈອດມໍເຕີໄຊໄວ້ຢູ່ຈຸດນີ້ແຫຼະ. ກົກໝາກຕອງນີ້ ຕອນນີ້ມັນໜ້າຈະສຸກແລ້ວ ໜ້າຈະເບິດແລ້ວ ກົກໝາກຕອງນະ. ນີ້ ຕອນນີ້ກໍຢູ່ທີ່ໝູ່ບ້ານທຸກຄົນເອີຍ. ຕອນນີ້ເວລາກະຊິຮອດ 15 ໂມງນະ. ກະຖືວ່າໜຶ່ງມື້ຢູ່ໃນໝູ່ບ້ານເຂົາເຈົ້າ ໜຶ່ງວັນເລີຍ ຈະໄດ້ພາເລາະພາທ່ຽວໃຫ້ທຸກຄົນໄດ້ເບິ່ງໄດ້ຊົມນະ. ນີ້ກະຢູ່ຈຸດນີ້ ຢູ່ແຄມບ້ານຈຸດນີ້ເລີຍ. ນີ້ໆໆ ເຫັນບໍ່? ນີ້ ແຕ່ເກົ່ານະ ເຂົາເຈົ້າໜ້າຈະເຮັດພື້ນທີ່ເກັບເຂົ້າ ຫຼືວ່າເລົ້າເຂົ້າເດ້. ແຕ່ວ່າຊ່ວງນີ້ເຂົາເຈົ້າບໍ່ໄດ້ເຮັດແລ້ວ ເຂົາເຈົ້າໜ້າຈະຮື້ຈະມ້າງອອກນະ ເຫຼືອແຕ່ແບບນີ້ເລີຍ. ໂອ້ ອັນນີ້ບ່ອນພື້ນທີ່ເກັບນ້ຳໃນຊ່ວງນີ້ ຖ້າວ່າຝົນຕົກແລ້ວເຂົາເຈົ້າຈະເກັບນ້ຳແບບນີ້ເດ້ ເອົາໄວ້ອາບໄວ້ໃຊ້ນັ້ນແຫຼະ ລ້າງຖ້ວຍລ້າງຈານອີ່ຫຍັງນີ້ ເຫັນບໍ່? ນ້ຳໜ້າຈະເຕັມເລີຍນີ້. ຝົນຕົກລົງມາມັນຈະຄ້າງຈະຫຍັງຢູ່ນີ້. ເອົ້າ ນີ້ລະທຸກຄົນເອີຍ. ສັດລ້ຽງເຂົາເຈົ້າງ່າຍ ເຫັນບໍ່? ເຂົາເຈົ້າໜ້າຈະປ່ອຍປະໄວ້ ງ່າຍແບບນີ້ເລີຍເດ້. ອັນນີ້ແມ່ນໄມ້ທີ່ເຂົາເຈົ້າກະກຽມຢາກເຮັດສວນເຮັດຫຍັງແຫຼະ ພາກັນຕັດເອົາມາເກັບມາມ້ຽນໄວ້. ຢູ່ນີ້ເປັນບ່ອນເຂົາເຈົ້າເອົານ້ຳກິນ ໜ້າຈະແມ່ນເຂົາເຈົ້າໜ້າຈະເອົານ້ຳກິນຈຸດນີ້ແຫຼະ. ໂອ້ ນີ້ໆໆ ເຂົາເຈົ້າໄປເຮັດອີ່ຫຍັງທຸກຄົນເອີຍ? ໂອ້ ລົດຫຼາຍເລີຍ ຍັງບໍ່ຮູ້ວ່າເຂົາເຈົ້າຊິໄປໃສ. ໂອ້ ເອົາໆໆ ເດີນໆ ເຈາະເດີນກະຕິກເກ ເຈາະເດີນເກ ເຈາະ ໂອ້ ລົດໄຖເດ້ນີ້. ລົດໄຖ ລົດໄຖ ເຂົາເຈົ້າຢາກຈຸງງົວແບ່ງເປັນພູດເປັນຫຍັງນີ້ແຫຼະ. ໜ້າຈະຈຸງກັນທັງໝູ່ບ້ານເລີຍເດ້ນີ້ ໜ້າຈະແມ່ນເບິດນີ້. ໂຕງົວໄດ້ຢູ່ໃນລົດ ເຂົາເຈົ້າຊິໄປຈຸງກິນແບ່ງເປັນພູດເປັນຫຍັງແຫຼະ. ງົວໂຕບັກໃຫຍ່ເລີຍ. ໂອ້ ເຕະລານ ກຽດ ລາຄາກໍໜ້າຈະ 7 ລ້ານກີບເລີຍ. ເຂົາເຈົ້າໜ້າຈະຈຸງກັນທັງໝູ່ບ້ານເລີຍ ແຕ່ວ່າງົວນີ້ນະ ເຈົ້າຂອງອາດຈະຜູກຈະມັດບໍ່ໄດ້ ເຂົາເຈົ້າໜ້າຈະຍິງເອົາ. ແຕ່ວ່າຕອນນີ້ເຂົາເຈົ້າໜ້າຈະກຳລັງຊິຈັດການມັນແຫຼະ ກຳລັງຊິຂົ້ວຊິຫຍັງແຫຼະ. ນີ້ ຄົນໜ້າຈະເຕັມເລີຍຈຸດນີ້. ເຮົາຈະແບ່ງເປັນພູດ ເຮົາເປັນພູດໜຶ່ງ. ກວາງປ່າ ກວາງປ່າເລີຍ. ພໍຮອດໂມງນີ້ແລ້ວ ເຂົາເຈົ້າໜ້າຈະໄລ່ມາແຕ່ດົງແຕ່ປ່າຫັ້ນແຫຼະ. ຜູ້ ເຂົ້າໝູ່ບ້ານແລ້ວຕອນນີ້. ຈັກໂມງເຈີ? 5 ໂມງ. ນີ້ແຫຼະເຈົ້າຂອງງົວນະ ມາແຕ່ລ້ຽງງົວທຸກຄົນເອີຍ ຊົ່ວໂມງນີ້. ອ້າວ ຫຼັງຈາກທີ່ເຂົາເຈົ້າເອົາມາງົວແຕ່ດົງແຕ່ປ່າເດ້ ເຂົາເຈົ້າໄປກວນເອົາຢູ່ປ່າພຸ້ນແຫຼະ ແລ້ວກໍພາກັນໄປຫາຟືນແບບນີ້ແຫຼະນະ. ຜູ້ ທາງນັ້ນນະ ເຂົາເຈົ້າກຳລັງເອົາລົງຈາກລົດໄຖແລ້ວເດ້ ໜ້າຈະຈຸງງົວທັງໝູ່ບ້ານ. ອັນນີ້ເຂົາເຈົ້າຈຸງກິນຊື່ໆເດ້. ໂອ້ ໜ້າຈະເຜົາຢູ່ນີ້ແຫຼະ ພາກັນດັງໄຟຢູ່ແຖວໆບ່ອນນີ້ແຫຼະ. ເອົາ ໂອ້ ເອົາ ຜູ້ບ່າວກໍພາກັນໄປເຮັດແລ້ວເດີທຸກຄົນເອີຍ. ກຳລັງຕັດໄມ້ບົງ ກໍຊິເຮັດເປັນວີນເປັນຫຍັງໂຕນີ້. ລວມໆ ຍາເກນເຊັດວີນ 70. ໂອ້ ສະແດງວ່າເຮັດນີ້ວີນເລີຍນີ້. ອຸ້ຍ ໝູຢອກ. ກຳລັງຢູ່ຂັ້ນຕອນການດັງໄຟຕອນນີ້. ໂອ້ ນ້ອງຊາຍເພິ່ນດັງ ໜ້າຈະຂານແບບນີ້ເລີຍ. ເອົາ ເລີຍເຈົ້າ. ບໍ່ເຕັມບ້ານເຮົາເລີຍ ປາ ປາຕາມນີ້. ແນ່ນອນໄປ ມາ ຕົວຍາວນີ້ ໄປເລີຍ ໄປເລີຍ ໄປເລີຍ. ໜ້າກໍດອມີອັດ ໄປລອຊິ ໄປລອໜ້າຈຸໂທຕາຍິງງານຍາວ. ເອີຍ ລາວພອງໃສ່ ລາວພອງໃສ່ເລີຍ. ເອົາ ເອົາລາວໄປເຕະ. ເຂົາເຈົ້າທີ່ຖ້າກໍໜ້າຈະຫາມງົວ ຕອນນີ້ກໍໄຟກໍໜ້າຈະລຸກແລ້ວ ຍັງແຕ່ຢູ່ຂັ້ນຕອນການດັງໄຟ ຂັ້ນຕອນການເຜົາງົວອີ່ຫຍັງ ບໍ່ແມ່ນດັງໄຟດອກທຸກຄົນເອີຍ. ນີ້ແຫຼະ ການເວົ້າກໍຕ້ອງແບບນີ້ແຫຼະນະ ກະຖືວ່າບ່າວເຄກະບໍ່ຄ່ອຍຮູ້ພາສາລາວປານໃດ. ນີ້ ນີ້. ຕ້ອງໄດ້ຫາມກັນຫຼາຍຄົນແບບນີ້. ໂອ້ ຫ້າ ແປດຄົນ ທັງໝົດໜ້າຈະແປດຄົນ. ຄວັນຕວດເລີຍເນາະ. ລົມງົວລາຄາ 7 ລ້ານກີບ ໜ້າຈະກິນກັນທັງໝູ່ບ້ານເລີຍ. 7 ລ້ານກີບ 70 ຄົນເດ້ທຸກຄົນເອີຍ. ທາງພຸ້ນນະກຳລັງເຜົາງົວ ສ່ວນທາງນີ້ນະກຳລັງເຮັດໄມ້ວີນໄມ້ຫຍັງເດ້. ເຂົາເຈົ້າໜ້າຈະເຮັດເປັນວີນເລີຍ ເຮັດເປັນພູດເປັນວີນນີ້ແຫຼະ. ນີ້ ວີນໜຶ່ງ ວີນໜຶ່ງ ຫຼືວ່າພູດໜຶ່ງແສນໜຶ່ງນີ້ ອາດຈະລົມຈຸງກັນທັງໝູ່ບ້ານເລີຍ. ໂອ້ ນີ້ ເຈັບ ທັງເຈັບທັງແສບໄດ້ໝົດຕົວນີ້. ວີນລະໜ້າຈະເຮັດຍາວໆແບບນີ້ເລີຍ. ນີ້ເຫັນບໍ່? ຍາວກໍເກືອບ 60 ເຊັນເລີຍເດ້. ອາດຈະວີນໜຶ່ງກໍຖືວ່າຈົບເລີຍ. ໜ້າຈະຫ້ອຍທັງຊີ້ນ ທັງເຄື່ອງໃນ ແລະ ທັງກະດູກ ທັງໜັງມັນ ໜ້າຈະຫ້ອຍໄວ້ຢູ່ບ່ອນດຽວຢູ່ນີ້ແຫຼະ. ລວມໆກໍໜ້າຈະແມ່ນ 70 ເລີຍ ໜ້າຈະແມ່ນ 70 ວີນເລີຍ. ໜຶ່ງ ສອງ ສາມ ສີ່ ຫ້າ ໂອ້ ນີ້ກໍເກືອບເປັນ 20 30 ວີນແລ້ວ ກໍຍັງຫຼາຍເຕີບຢູ່. ຜ່ານໄປເປັນ 1 ນາທີ ໃນທີ່ສຸດເຂົາເຈົ້າກໍໜ້າຈະເຜົາເປັນທີ່ລຽບຮ້ອຍ. ຕອນນີ້ໄຟກໍກຳລັງລຸກຢູ່ນີ້ ເຫັນບໍ່? ມັນໜ້າຈະຮ້ອນຢູ່ຈຸດນີ້ ແລ້ວເຂົາເຈົ້າຈະຫາມໄປພຸ້ນເລີຍ ແລ້ວເຂົາເຈົ້າກຳລັງຊິເອົາໝາກອອກໄດ້ບັດນີ້ນະ. ຢູ່ໃນຂັ້ນຕອນໃກ້ຊິຮອດຂັ້ນຕອນກິນແລ້ວຕອນນີ້. ໂອ້ ຫອມຕວດໆເລີຍ. ເອົາ ນີ້ເລີຍ ແລ້ວເຂົາເຈົ້າເອົາພົດໃບໄມ້ອີ່ຫຍັງມາປະຢູ່ຈຸດນັ້ນແຫຼະ ເອົານ້ຳເອົາຫຍັງມາລ້າງແບບນັ້ນແຫຼະ. ໂອ້. ໂອ້ ນີ້ ອັນນີ້ໜ້າຈະແມ່ນໂຕງົວ ໂຕງົວທີ່ເຂົາເຈົ້າໄລ່ມາແຕ່ດົງແຕ່ປ່າ ແລ້ວໃຫ້ມັນກິນຫຍ້າຢູ່ຈຸດນີ້ເລີຍ. ນີ້ ໂອ້ ເຮີ້ຍ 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 ມັນບໍ່ຮູ້ວ່າເຂົາເຈົ້າກິນໝູມັນເດ້. ໂອ້ ເຮີ້ຍ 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 ຍັງບໍ່ທັນຮອດໂມງເຂົາເຈົ້າໄດ້ ອັນນ່າ ຍັງບໍ່ທັນໄດ້ຮອດໂມງເຂົາເຈົ້າໄດ້ໄລ່ເຂົ້າແລງເຂົ້າຂອກເລີຍ. ເຮີ້ຍ ເຮີ້ຍ. ກຳລັງຊົນລະວົນກັນເຮັດເລີຍຕອນນີ້. ເຂົາເຈົ້າຜູ້ຢືນຕົວນີ້ກໍຖ້າເອົາວີນແຫຼະ ສ່ວນຢູ່ທາງພຸ້ນໜ້າຈະແມ່ນຕົວງົວທີ່ເຂົາເຈົ້າເຮັດນັ້ນແຫຼະ. ຕອນນີ້ນະກຳລັງຂົ້ວອີ່ຫຍັງ ກຳລັງອອກຕີນອອກມື ຕັບໄຕໄສ້ພຸງອີ່ຫຍັງຕ່າງໆນະ. ກຳລັງຢູ່ໃນຂັ້ນຕອນການເຮັດນີ້ ຫຼາຍໆຄົນໜ້າຈະເຮັດໄວເດ້. ປະມານຊົ່ວໂມງປາຍໜ້າຈະແລ້ວນະ. ຊີ້ນງົວ ລົມງົວ ລົມງົວແບ່ງເປັນພູດນີ້ແຫຼະ ເຂົາເຈົ້າເອີ້ນວ່າລົມງົວແບ່ງເປັນພູດທັງໝູ່ບ້ານເລີຍ. ແລະເຂົາເຈົ້າໜ້າຈະເອົາສິ່ງມາຕິດຄັກແນ່ເລີຍ ມາຕິດຊີ້ນມັນ ລອງຕິດເບິ່ງຊີ້ນມັນ ວ່າງົວ 7 ລ້ານນະ ຊີ້ນຈັກໂລນະ. ເຂົາເຈົ້າຈະລອງມາຕິດເບິ່ງນີ້ ກຳລັງເອົາຊີ້ນໃສ່ຄຸເລີຍ. ເຂົາເຈົ້າບາງຄົນກໍໜ້າຈະໃຫ້ເງິນເລີຍ ຜູ້ລະ 100,000 ກີບນີ້ ຕ້ອງໄດ້ເອົາຕາມລາຍຊື່ນີ້ແຫຼະ. ເນົາຢ່າຈຸອາລົມ ອາລົມຢ່າໄນ. ເຄື່ອງໃນມັນເດ້ນີ້ ພວກພຸງພວກອີ່ຫຍັງ ເຂົາເຈົ້າໄປລ້າງຢູ່ເຊບໍ ນີ້ ແລ້ວພາກັນຫາມແບບນັ້ນເລີຍ. ສ່ວນຈຸທີ່ຊຸມແຊວເທື່ອນີ້ກໍໜ້າຈະເອົາໜັງເອົາຊີ້ນທີ່ເສດທີ່ເຫຼືອ ກໍຈະມາເຜົາ ມາເຜົາມາຈີ່ກິນຈຸດນີ້ແຫຼະ. ເຫັນບໍ່ນີ້ ພັນເລີບເຈັດເລີບ ເຂົາເຈົ້າວ່າ. ເອົາ ສະໂລວັນກິນແຫຼະ. ໜ້າຕາໂຕບັງພື້ນທີ່. ມາເລີຍ ມາເລີຍ. ຜ່ານໄປເປັນ 1 ນາທີ ບ່ອນນີ້ບ່ອນເຂົາເຈົ້າເອົາເພຍ ວີນອາດຈະເອົາຕຳຫຼັງ ເຮົາຕ້ອງໄດ້ເອົາເພຍກ່ອນ ນຳເພຍກ່ອນ. ນະ ໄອ້ນີ້ ເອັນ ນະ ນີ້ແກ. ເຮ ບາດ ບາດນີ້ ບາດຕິບໍ່? ບາດໂຕເນາະ. ວິນ ອາຍບໍ່ໂມເລີຍ ໂດນເຈົ້າລະ ບາດ ຢ່າບາດ. ນ້ຳເພຍ ສົດໆເລີຍນີ້. ຕ້ອງໄດ້ຫ້ອຍໄວ້ ຫາບ່ອນຫ້ອຍໄວ້ແຖວນີ້ແຫຼະ ເພາະວ່າຍັງຖ້າຊີ້ນກ່ອນນະ. ນີ້ຄືນ້ຳເພຍ ເຂົາເຈົ້າຕ້ອງໄດ້ແຍກຍ້າຍນ້ຳເພຍກ່ອນປົກກະຕິນະທຸກຄົນເອີຍ. ຕ້ອງໄດ້ເອົາເປັນວີນ ວີນລະຖົງໜຶ່ງ ສອງວີນ ໜ້າຈະແມ່ນສອງຖົງນ້ຳເພຍ. ໂອ້ ເຕັມໂຕຍເລີຍ. ໄປ ບາດນີ້ຖ້າຍັງປະມານ 30 ນາທີຫັ້ນແຫຼະ ເຂົາເຈົ້າໜ້າຈະເຮັດແລ້ວ. ທຸກຄົນເອີຍ ຜ່ານໄປເປັນ 1 ຊົ່ວໂມງນີ້ນະ ຕອນນີ້ເວລາກໍໜ້າຈະເກືອບ 17 ໂມງ ນີ້ເຫັນບໍ່ 17 ໂມງກັບ 9 ນາທີ ເຂົາເຈົ້າກໍໜ້າຈະເຮັດແລ້ວແລ້ວ ໄດ້ຢູ່ໃນຂັ້ນຕອນແລ້ວແລ້ວ. ຕອນນີ້ກຳລັງຫາບັນຊີ ຫຼືວ່າປຶ້ມທີ່ເຂົາເຈົ້າຈົດລາຍຊື່ແຕ່ລະຄົນ ຈຸທີ່ເອົາຫັ້ນແຫຼະ 70 ຄົນ ແລ້ວເຂົາເຈົ້າຕ້ອງໄດ້ອ່ານຕາມລາຍຊື່ແຫຼະ ຜູ້ທີ່ຫຍິບຊີ້ນມາໃສ່ຖົງອີ່ຫຍັງເລີຍນະ ໂດຍທີ່ບໍ່ຕ້ອງໄດ້ຊົນລະວົນເລີຍ. ຜູ້ເຍື່ອຍໆກັນເຂົ້າມາເລີຍ ໄປເອົາອາຫານນັ້ນແຫຼະຜູ້. ທຸກຄົນເອີຍນະ ຢູ່ໃນຂັ້ນຕອນການອ່ານລາຍຊື່ເລີຍຕອນນີ້. ຢູ່ໃນຂັ້ນຕອນການອ່ານລາຍຊື່ຕອນນີ້ນະ. ຢູ່ໃນຂັ້ນຕອນການອ່ານລາຍຊື່ເລີຍຕອນນີ້. ຄົບໃຊ່ໄໝເລີຍຍວງນີ້ ຄົບໃຊ່ໄໝເລີຍຍວງນີ້ ນີ້ໃຊ່ໄໝ. ເອົາ ຮັບອອນ ຮັບອອນ. ແຕ່ອອນປະກີລະ ຊ່ວຍຢ່າງແຕງເລີຍ ຊ່ວຍຢ່າງແຕງ ນີ້ ອອນປະ ຊ່ວຍຢ່າງແຕງນີ້ ຊ່ວຍຢ່າງແຕງ. ມານຳ ມານຳ. ທຸກຄົນເອີຍ ຢູ່ໃນຂັ້ນຕອນການອ່ານລາຍຊື່ເລີຍຕອນນີ້ນະ ເພາະວ່າໃຜທີ່ຖືກລາຍຊື່ແລ້ວພາກັນເອົາໃສ່ຖົງໃສ່ຫຍັງນີ້ແຫຼະ. ຖ້າໃຜທີ່ຍັງບໍ່ທັນໄດ້ຖືກລາຍຊື່ກໍຕ້ອງໄດ້ຖ້າກ່ອນ ຖ້າຄິວຢູ່ນີ້ກ່ອນ. ເກືອບ 5 ໂລເລີຍ ສອງວີນນະ ວີນອາຍເພິ່ນໄດ້ເອົາ ຕ້ອງອັນນັ້ນແຫຼະ. ຕອນນີ້ກໍ 5 ໂມງ ເໝາະກັບຄາບແລງເລີຍ ຖ້າວ່າກິນນະ ກິນຄາບແລງເລີຍ.